ວກເຈົ້າເຄີຍສົງໄສບໍ່ວ່າເປັນຫຍັງບາງຄົນເລີ່ມຈາກສູນ ແຕ່ກ້າວໄປຂ້າງໜ້າໂຄດໄວ, ໃນຂະນະທີ່ບາງຄົນຍັງຢ້ຳຢູ່ກັບທີ່ ຫຼື ຈົມປັກຢູ່ກັບເລື່ອງເດີມໆ? ຖ້າເຈົ້າເປັນຄົນໜຶ່ງທີ່ກຳລັງຫາຄຳຕອບ, ດຽວຄລິບນີ້ຂ້ອຍຈະມາເລົ່າໃຫ້ຟັງ. ສະບາຍດີໝົດທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງລອງຟັງນຳກັນ, ເຊິ່ງເປັນຊ່ອງທີ່ຈະພາທຸກຄົນຮຽນຮູ້ ແລະ ພັດທະນາຕົວເອງໄປເທື່ອລະກ້າວ, ມື້ລະ 1%. ຖ້າພ້ອມແລ້ວ, ເຮົາໄປເບິ່ງນຳກັນເລີຍ. Let's go! ຄວາມຈິງຄືຄົນສ່ວນໃຫຍ່ບໍ່ໄດ້ຂາດໂອກາດ, ແຕ່ຂາດ mindset ຫຼື ວິທີຄິດທີ່ມັນຖືກຕ້ອງ. ຫຼາຍໆຄົນມັກຈະຄິດວ່າຕ້ອງຖ້າໃຫ້ພ້ອມ, ຖ້າໃຫ້ມີເງິນ, ຖ້າໃຫ້ມີເວລາ, ຖ້າໃຫ້ມີທຸກສິ່ງທຸກຢ່າງ ແລ້ວຈຶ່ງຄ່ອຍເລີ່ມ. ແຕ່ຄວາມເປັນຈິງຄື ໂອກາດມັກຈະໃຫ້ກັບຄົນທີ່ກ້າເລີ່ມກ່ອນເທົ່ານັ້ນ. ແລະ ນີ້ກໍຄືສາມສິ່ງທີ່ຄົນສຳເລັດເຂົາມີນຳກັນ, ນັ້ນກໍຄື ໜຶ່ງ ເຂົາເລີ່ມໄວ ແມ້ຍັງບໍ່ທັນໄດ້ພ້ອມ, ເພາະເຂົາຮູ້ດີວ່າຊ່ວງເວລາທີ່ດີທີ່ສຸດກໍຄືຊ່ວງທີ່ຍັງບໍ່ທັນໄດ້ພ້ອມ. ສອງ ໂຟກັສໄປທີ່ການພັດທະນາຕົວເອງມື້ລະ 1% ແຕ່ສະໝ່ຳສະເໝີທຸກໆມື້. ມັນແທບຈະບໍ່ມີຫຍັງເກີດຂຶ້ນເລີຍໃນຊ່ວງແລກໆ, ແຕ່ຖ້າເຮົາເຮັດເປັນປະຈຳທຸກໆມື້, ຈາກມື້ເປັນອາທິດ, ຈາກອາທິດເປັນເດືອນ, ຈາກເດືອນເປັນປີ ແລະ ຫຼາຍໆປີ, ສິ່ງທີ່ເຮົາສະສົມໄປເທື່ອລະນິດເທື່ອລະໜ້ອຍ, ມັນກໍຈະຄ່ອຍໆເຫັນຜົນເທື່ອລະກ້າວ. ສາມ ເຂົາກ້າທີ່ຈະລົ້ມເຫຼວ, ເພາະເຂົາຮູ້ດີວ່າຄວາມລົ້ມເຫຼວເປັນບົດຮຽນທີ່ບໍ່ມີວັນສິ້ນສຸດ. ຍິ່ງລົ້ມເຫຼວຫຼາຍເທົ່າໃດ, ຍິ່ງເຮັດໃຫ້ເຮົາເກັ່ງຂຶ້ນຫຼາຍເທົ່ານັ້ນ. ສະນັ້ນ, ຖ້າເຈົ້າເປັນຄົນໜຶ່ງທີ່ຢາກຈະກ້າວໄປຂ້າງໜ້າ, ຢ່າມົວແຕ່ຖ້າເວລາທີ່ພ້ອມ, ເພາະມັນບໍ່ມີວັນທີ່ຈະມາດອກ. ຂ້ອຍຢາກໃຫ້ທຸກຄົນລອງຈິນຕະນາການເບິ່ງນຳກັນເນາະວ່າ ມີຄົນສອງຄົນຢາກຈະອອກກຳລັງກາຍ, ອີກຄົນໜຶ່ງລໍຖ້າໃຫ້ມີເກີບທີ່ມັນດີກ່ອນ, ລໍຖ້າໃຫ້ມີຊຸດກິລາແລ້ວຈຶ່ງຄ່ອຍແລ່ນ, ໃນຂະນະທີ່ອີກຄົນໃສ່ພຽງແຕ່ເກີບທຳມະດາ ແລ້ວກະໃສ່ຊຸດທຳມະດາ ແລ້ວອອກໄປແລ່ນເລີຍ. ຜົນຕາມມາກໍຄື ຄົນທີ່ກ້າຈະເລີ່ມກ່ອນ ຄືຄົນທີ່ມີໂອກາດຈະໄປຮອດເສັ້ນໄຊກ່ອນສະເໝີ. ຊີວິດຂອງຄົນເຮົາກໍເຊັ່ນດຽວກັນ, ເຮົາບໍ່ຈຳເປັນຕ້ອງລໍຖ້າໃຫ້ເຮົາພ້ອມແລ້ວຈຶ່ງຄ່ອຍເລີ່ມ, ແຕ່ເຮົາສາມາດເລີ່ມໃນຕອນທີ່ເຮົາຍັງບໍ່ທັນໄດ້ພ້ອມ, ເພາະຄວາມສຳເລັດມັກຈະເກີດຈາກການທີ່ເຮົາກ້າທີ່ຈະເລີ່ມຕົ້ນ ແລະ ຄວາມສະໝ່ຳສະເໝີ. ສະນັ້ນ, ຊີວິດມັນບໍ່ໄດ້ຖ້າໃຫ້ເຮົາພ້ອມ, ແຕ່ມັນຖ້າໃຫ້ເຮົາເລີ່ມ ແລ້ວຄ່ອຍໆປັບມັນໄປເທື່ອລະກ້າວ. ຖ້າເຈົ້າເປັນຄົນໜຶ່ງທີ່ຕ້ອງການປ່ຽນຊີວິດຂອງຕົວເອງແທ້ໆ, ຄລິບນີ້ອາດຈະເປັນຈຸດເລີ່ມຕົ້ນ. ຢ່າລືມກົດໄລ, ກົດແຊ, ກົດ Subscribe ເພື່ອເປັນກຳລັງໃຈ. ດຽວຄລິບຕໍ່ໄປຂ້ອຍຈະມາເລົ່າໃຫ້ຟັງວ່າ ວິທີສ້າງນິໄສເລັກໆ ທີ່ມັນສາມາດປ່ຽນແປງຊີວິດພາຍໃນ 30 ມື້ ມັນເປັນແນວໃດ.